ກະສະບາຍດີເນາະ, ສຳລັບມື້ນີ້ກະພົບກັບຂ້າພະເຈົ້າອີກເຊັ່ນເກົ່າເຊັ່ນເຄີຍກັບເຕ Channel ເນາະ. ໂອເຄ ເຊິ່ງມື້ນີ້ເຮົາຈະມາກິນເຂົ້ານຳກັນເນາະ, ເຊິ່ງຈະເປັນອັນເຂົ້າທີ່ວ່າເຂົາເຈົ້າ ປົກກະຕິຈະກິນຢູ່ຮ້ານເລີຍ ບ່ອນເຮັດວຽກຫັ້ນນະ ປະມານນີ້. ແຕ່ວ່າມື້ນີ້ເຂົາເຈົ້າຫໍ່ມາໃຫ້ປະມານນີ້ ແລ້ວກະເລີຍຖືໂອກາດມາອັດຄລິບ ແລ້ວກະມາກິນເຂົ້າຕອນຊ່ວງອັນປະມານ ຕອນນີ້ປະມານ 12 ໂມງ ກັບມາຮອດຫ້ອງກະປະມານ 12 ໂມງເນາະ, ເລີກວຽກປະມານ 11 ໂມງ ແລ້ວກະເດີນທາງກັບມາກະປະມານເຄິ່ງຊົ່ວໂມງ ປະມານເຄິ່ງຊົ່ວໂມງນີ້ແຫຼະ, ແຕ່ວ່າກະມາຮອດຫ້ອງແລ້ວກະ ປ່ຽນເຄື່ອງໜ້ອຍໜຶ່ງ ແລ້ວກະດຽວນີ້ກະໃຊ້ເຄື່ອງໂຕນີ້ ເພາະວ່າມັນ ສຳລັບມື້ນີ້ມັນຄ່ອນຂ້າງວ່າໜາວໆໜ້ອຍໜຶ່ງເນາະ, ກະເລີຍອັນ ຕ້ອງໄດ້ໃສ່ເສື້ອແຂນຍາວຫັ້ນນະ ປະມານນີ້. ແລ້ວກະມີອີກຄອມເມັນໜຶ່ງເນາະ ທີ່ວ່າມັນມີ ບໍ່ແນ່ໃຈວ່າເປັນນ້ອງບໍ່ ຫຼືວ່າເປັນອັນອ້າຍ ເປັນເອື້ອຍ ຫຼືອີ່ຫຍັງ ເປັນຜູ້ຍິງຫຼືຜູ້ຊາຍກະບໍ່ຮູ້ເນາະ, ທີ່ວ່າເຂົາເຈົ້າຄອມເມັນມາວ່າ ຄືບໍ່ເຫັນອະທິຖານກ່ອນຕອນຊິກິນເຂົ້າ ປະມານນີ້ເນາະ. ອັນນີ້ກະຄືເກັບຄລິບແຕ່ກ່ອນຫັ້ນນະ ກະຄືອະທິຖານກ່ອນຊິຖ່າຍຄລິບແລ້ວຫັ້ນນະ ປະມານນີ້ ກະເລີຍບໍ່ໄດ້ອະທິຖານ ປະມານນີ້ເນາະ. ສຳລັບຄລິບນີ້ເຮົາຈະມາອະທິຖານນຳກັນເນາະ. ໂອເຄ. ຂອບຄຸນພະເຈົ້າສຳລັບອາຫານໃນມື້ນີ້, ຂໍພະເຈົ້າຊົງອວຍພອນລູກທີ່ຈະກິນຈະດື່ມ, ຂໍໃຫ້ໄດ້ຮັບເຫື່ອແຮງກຳລັງທີ່ມາຈາກພະອົງ, ອວຍພອນຜູ້ຈັດຕຽມໃຫ້ໄດ້ຮັບພະພອນຈາກພະອົງເຊັ່ນກັນ ແລະ ອວຍພອນຜູ້ທີ່ບໍ່ມີຢູ່ມີກິນໃຫ້ມີຢູ່ມີກິນເໝືອນດັ່ງລູກດ້ວຍ. ຈຶ່ງອະທິຖານໃນນາມຊື່ຂອງພະເຢຊູຄຣິດເຈົ້າ. ເອເມນ. ມາ ເຮົາຈະມາກິນນຳກັນ. ມາເດີ ມາເດີ ກິນເຂົ້າ ກິນເຂົ້າຮອບເດີ. ອັນນີ້ຈະເປັນອັນອີ່ຫຍັງ ຂົ້ວຜັກລວມມິດ. ໂອ້ຍ ຊິລົມ. ຂົ້ວຜັກລວມມິດເນາະ ນີ້ນະ. ມັນຈະມີເຂົ້າສ່ວນຫຼາຍ. ອັນນີ້ຈະເປັນແຈ່ວປາ ແຈ່ວປາແຫ້ງ. ອັນນີ້ຊື້ຕ່າງຫາກ. ອັນນີ້ເຂົາເຈົ້າໃຫ້ກິນ ເຂົາເຈົ້າໃຫ້ກິນຢູ່ຮ້ານ. ຄືວ່າແຫຼະ ປົກກະຕິຖ້າວ່າແລ້ວວຽກ ຄັນບໍ່ກິນຢູ່ຮ້ານກະຫໍ່ມາກິນຢູ່ບ້ານ ປະມານນີ້ເນາະ. ສຳລັກ. ຢູ່ນີ້ກະຈະມີຜັກ ແລ້ວກະມີຊີ້ນນຳ. ແຊບໆ. ຄືຫຼາຍໆຄົນມັກເວົ້າໃຫ້ຟັງ ຫຼືວ່າຄອມເມັນແບບວ່ານອກ ຄອມເມັນແບບອອບລາຍປະມານນີ້ ຄອມເມັນແບບອອບລາຍກະຄືຕໍ່ໜ້າປະມານນີ້. ຄືເຮັດຄລິບ ຫຼືວ່າກິນເປັນຕາແຊບແທ້ ແລ້ວກະຕອບເຂົາເຈົ້າໄປແລ້ວແຫຼະ ໂອ້ຍ ຊິບໍ່ແຊບໄດ້ຈັ່ງໃດ ຫິວເຂົ້າວ່າຊັ້ນ. ເຂົາເຈົ້າຫົວ ພາກັນຫົວຕຶບໆ. ໝາກເຜັດ. ລອກຈັບປາຢູ່ ຈັບປາແຫ້ງ. ມັນຊິເຂົ້າກັນບໍ່? ຢ່າງໃດຄັນບໍ່ເຂົ້າກັນກະ ຢ່າງໜ້ອຍກໍເຂົ້າປາກ ວ່າຊັ້ນ. ຄັນມີແຈ່ວ ໂອ້ຍ ຄັນມີເຂົ້າໜຽວນີ້ຄັກສຸດແຫຼະ ແຈ່ວປານະ. ເຂົ້າເຈົ້າກໍຄັກອີກແບບໜຶ່ງ ແຕ່ບໍ່ເຄີຍກິນນຳກັນຈັກເທື່ອ ຄັ້ງແລກ. ແຄຣອດເສັ້ນບັກໃຫຍ່. ແຄຣອດ ບໍ່ແມ່ນແຄຣອດທຳມະດາ. ແລະ ເຫຼືອແຕ່ແຈ່ວ ເຫຼືອແຕ່ເຂົ້າກັບແຈ່ວ ຊິເບິດບໍ່? ໃສ່ໄປເລີຍ ຂອງແທ້. ແຕ່ວ່າຊິກິນເບິດ ບໍ່ເບິດອີກເລື່ອງໜຶ່ງ. ບໍ່ແມ່ນບັກຫີນເດ້ ແຕ່ມັນຈະເປັນແບບຊີ້ນປາແຫ້ງຫັ້ນນະ. ໜຶ່ງ ຊີ້ນປາແຫ້ງ, ອັນທີສອງ ແມ່ນມັນຈະເປັນກະດູກແບບມັນກອບໆໜ້ອຍໜຶ່ງ ຂອງແບບເວລາມັນແຫ້ງເນາະ ແລ້ວເຮົາໄປຈີ່ ຫຼືວ່າໄປຄ້າງໄຟໜ້ອຍໜຶ່ງຫັ້ນນະ ແລ້ວມັນຊິກອບປະມານນີ້. ເວລາເຮົາກິນ ຄືມັນຈະຍິນແບບຄືກັບໝາກຫີນ ແຕ່ມັນບໍ່ແມ່ນ. ສະເພາະສ່ຳນີ້ແຫຼະ ບໍ່ເບິດແຫຼະ. ຄືສຳລັບຊ່ວງນີ້ເນາະ ທີ່ວ່າບໍ່ເຫັນອັນເອົາລົງຄລິບຕີກອງບໍ່ ຫຼືວ່າຄລິບໂຄເວີນະ ມັນຈະ ກໍຄືຂ້າພະເຈົ້າອັນຊື້ໄອໂຟນມືສອງມາໃຊ້ ແຕ່ວ່າອັດໄປອັດໄປແລ້ວ ບາດນີ້ເວລາມາບໍ່ໄດ້ໃຊ້ເນາະ ແລ້ວບາດນີ້ແບັດມັນເບິດ ແບັດມັນເບິດແລ້ວ ບາດນີ້ມັນກໍເລີຍສາກບໍ່ເຂົ້າ ສາກບໍ່ເຂົ້າ ແລ້ວກໍເລີຍບໍ່ໄດ້ເຮັດເລີຍ ບໍ່ໄດ້ອັດເລີຍຊ່ວງນີ້ ເພາະວ່າຕັ້ງໃຈຊິເຮັດແລ້ວຢູ່ແລ້ວ ແຕ່ວ່າບໍ່ໄດ້ເຮັດ ຍ້ອນອຸປະກອນມັນຍັງບໍ່ທັນເອື້ອອຳນວຍປະມານນີ້ເນາະ. ກໍເລີຍເອົາລົງຄລິບແບບທີ່ເຮົາເຄີຍໄປຊ້ອມຫັ້ນນະ ເຄີຍໄປຊ້ອມ ແລ້ວກະຄລິບແບບກິນປະມານນີ້ເນາະ ປະມານນີ້ເນາະ. ສຸດທ້າຍນີ້ ຄລິບນີ້ກະຖ້າຫາກຖືກໃຈກໍສາມາດກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃນການຈະເຮັດຄລິບຕໍ່ໄປ. ສຳລັບມື້ນີ້ ຂ້າພະເຈົ້າ ເຕ້ ແຊນແນວ ຂໍລາທຸກທ່ານໄປກ່ອນ. ບາຍບາຍ.